ເພິ່ນກະໄປທາງເພິ່ນ ເພິ່ນກາຍ ເພິ່ນມາຂໍນ້ຳບໍ່? ເພິ່ນເຄີຍມາບໍ່? ມື້ທຳອິດນະມາຂໍນ້ຳ. ໂອ້ ແລ້ວກະມື້ຕໍ່ມາກະເຂົ້າມາຢູ່ ນ້ອງກະຖາມ ອ້າຍ ອັນ ຢາກໄດ້ຫຍັງບໍ່? ນ້ອງກະວ່າ ບໍ່ໄດ້ຢາກໄດ້ຫຍັງ ລາວວ່າ. ລາວກະໄປຕາມພາສາລາວແຫຼະ. ໂດຍ ລາວວ່າ ລາວບໍ່ໄດ້ນອນເບິດຄືນໃດ ແຕ່ລະຄືນ. ເປັນຫຍັງ? ຈັກນຳລາວ ຂ້ອຍຖາມກິນນີ້ເນາະ ຂ້ອຍເຫັນເດ້ນີ້. ລາວ ຝາກທາງ ຍ່າງເລາະແຕ່ລາວແລ້ວ ຝາກທາງໄວ້ນະ ລາວຊິໄປໃສ ຖາມລາວວ່າໄປໂຮງງານ ໂຮງງານຊິໄດ້. ແມ່ນໆ ນີ້ໆ ໂຮງງານນີ້ແຫຼະ ລາວຍ່າງເຂົ້າທາງນີ້ແຫຼະ. ໂອ້ ອັນ ມື້ນັ້ນລາວມາ ນ້ອງກະຖາມລາວຢູ່ ຢູ່ໂຮງງານນີ້. ເອົາໃຫ້ອີກ 10,000. ຂອບໃຈແຮງ. ພໍດີພໍອັນນັ້ນໄດ໋ນະ ບໍ່ພໍບັກດຶກດັກລະວະ ດຶກດັກນະ ຢ່າພາໄປຈັກໃກ້ມັນເດ້ເນາະ. ເອີ ນອນຢູ່ໃສຄູ່ມື້ນີ້? ໄດ້ມີສອງຫໍ່ໄດ້ນີ້ ນະ ເນາະ ລະຫວ່າງທາງກັບຈາກເຮືອນປ້າວອນ ພີ່ນ້ອງ ເອົ້າ ກະເຈີບ່າວສິງ ມີ 8,000 ຕົນສົງສານບ່າວສິງ. ເອົາໄວ້ເດີ ເອົາໄວ້ຊື້ກາແຟກິນ. ມາແຕ່ໃສກໍບ່າວສິງ? ມາແຕ່ລອງກະປູ. ໝານບໍ່ມື້ນີ້? ໂອ້ຍ ບໍ່ໝານປານໃດ. ໄດ້ກະປູໂຕດຽວ ບໍ່ໝານປານໃດ. ເອົາໃຫ້ອີກ 10,000. ຂອບໃຈແຮງ. ພໍດີພໍອັນນັ້ນໄດ໋ນະ ບໍ່ພໍບັກດຶກດັກລະວະ ດຶກດັກນະ ຢ່າພາໄປຈັກໃກ້ມັນເດ້ເນາະ. ເອີ ນອນຢູ່ໃສຄູ່ມື້ນີ້? ນອນຫັ້ນແຫຼ້ວ. ຜົມຈະຄາມນີ້ບໍ່? ເຂົາບໍ່ໄດ້ນອນເລີຍນະ. ບໍ່ໄດ້ນອນເລີຍ. ຄົນບໍ່ນອນ ກາງຄືນນະໄດ໋. ແມ່ນ ເຈົ້າເຮັດຫຍັງຢູ່ຈັ່ງວ່າບໍ່ນອນ? ໂອ້ຍ ຢູ່ໂຮງງານພຸ້ນ. ເຈົ້າໄປເຮັດໂຮງງານໄມ້ພຸ້ນ? ໄປນັ້ນ ໄປວຽກ. ໂອ້ ດີໆໆໆ ຊະ. ບ່າວສິງ ເຈີບ່າວສິງ ໄປ ບ່າວບອນເຮົາ. ໄປ ໂອເຄ ລະວັງລົດເດີ ສິງເດີ. ຕິໂທ ໄປ ຄ່ຳມືດກັບເຮົາກັນເນາະ. ເອົາ ໂອເຄ ພີ່ນ້ອງ ກະຊິໄດ້ສະຕັອບໄວ້ກ່ອນ. ຫຼັງຄືນໄດ້ໄໝ? ດຽວຫາຈອນນີ້ເນາະ ຖອຍຫຼັງຄືນໄປເຮັດ ບໍ່ແລ້ວ ມັນຊິແຕກໃສ່ຫົວ. ເອົາ ພີ່ນ້ອງ ມາຮອດເຮືອນອັນນີ້ແລ້ວບາດນີ້ ໄປ ສາວທອງມີ ເອົາຂະໜົມນີ້ໄປຝາກລາວນີ້ ຝາກລູກຝາກເຕົ້າ. ຮະ ເອົາໄປຝາກລູກຝາກເຕົ້າລາວ. ເດ້ ພີ່ນ້ອງ FC ວ່າເຮົາບໍ່ມີຂອງຕິດໄມ້ຕິດມື ເຮົາມີຂະໜົມເນາະ ໄປຕ້ອນລູກລາວ. ລາວຢູ່ບໍ່ເນາະອັນນີ້? ຮະ ອ້າວ ໄປທາງໃດບາດນີ້? ຮະ ເຫັນແລ້ວ ຜູ້ລາວໄປຫຼິ້ນຢູ່ພຸ້ນ. ເອີ ໂຕ ກໍມາບາດນີ້ ຕື່ນຫູຕື່ນຕາຫຼາຍ ພີ່ນ້ອງເອີຍ ແປນກົ້ນຫຼົ່ນ. ໂຕ ມີຮອດໂຕະນັ່ງບາດທີນີ້. ໂອ້ ສະແດງວ່າເຂົ້າຕົ້ມອັນນີ້ນ້ອງດຳເອົາມາແຕ່ເຮືອນອ້າຍນ້ອຍວານນີ້ບໍນີ້? FC ວ່າເຮົາສ້າງຄອນເທັນ ເອົານ້ອງດຳໄປ ໃຜຊິເອົາໄປໄດ້ພີ່ນ້ອງ. ນ້ອງດຳລາວໄປຫຼິ້ນບຸນໄປກິນຊີ້ນ ເຮົາກໍໄປເຮືອນອ້າຍນ້ອຍພໍດີລະເຫັນ ລະນ້ອງດຳລາວໄປເຫັນອ້າຍເທີດຈູດຖ່ານ ລະຈະໄປເບິ່ງວິທີການມັນຄືກັນບໍ່ກັບເພິ່ນເຮັດນະ ວານນີ້ນະ ກໍເລີຍຖ່າຍນຳກັນເລີຍ FC ເຂົາວ່າແນວນັ້ນແນວນີ້. ໂອ້ຍ ອຸກໃຈເດ້ພີ່ນ້ອງເອີຍ. ເຮົາກໍຢາກອະທິບາຍໃຫ້ FC ຟັງຢູ່ພີ່ນ້ອງ ເຮົາກໍບໍ່ໄດ້ໂທດເພິ່ນດອກ ແຕ່ວ່າເຮົາຢາກອະທິບາຍໃຫ້ຟັງຊື່ໆຫັ້ນນະ ເພິ່ນກໍອາດຊິບໍ່ເຂົ້າໃຈເຮົາຈັກເລັກຈັກໜ້ອຍນີ້ລະ. ເປັນໃຜໆກໍຊິຄິດຄືກັນກັບເພິ່ນລະ ແທ້ຈິງເຮົາກໍບໍ່ໄດ້ສ້າງຄອນເທັນ. ອ້າວ ມາແລ້ວບາດນີ້ ສາວທອງມີ. ໂອ້ ສາວທອງມີແຕ່ງຕົວງາມແທ້ບາດນີ້ພີ່ນ້ອງ. ສະບາຍດີ. ໄປໃສລູກເຕົ້ານະ? ໂອ້ ກະເຈົ້າຈູດຫຼິ້ນບໍ່? ເປັນໃດນ້ອງດຳບໍ່ໄດ້ອັນມາບໍ່ມື້ນີ້? ມາແຕ່ເຊົ້າພຸ້ນອ້າຍ. ແລ້ວບໍ່ໄດ້ມາເລີຍ? ໂດຍ ເພິ່ນມາແຕ່ ເຊົ້າ. ຮ້ອງຄົນນ້ອຍມາເອົາຂະໜົມນີ້. ເດັກນ້ອຍ ເດັກນ້ອຍ ເອີຍ ແກະມັນຍັງກິນນີ້. ເອົາຂະໜົມໄປລູກ. ເພິ່ນເອົາຂະໜົມມາຕ້ອນ. ຫ້ອງເດັກນ້ອຍໄປອັນນີ້ມາ. ໝາມາບໍ່? ເລິ້ງເນາະ. ປ້າ ແຕ່ແປນຄັກບາດນີ້ເນາະ ເດີ່ນເຮືອນ. ບໍ່ໃຊ່ເປັນແນວນັ້ນ. ໃຫຍ່ສ່ຳກັນແລ້ວຍັງກິນນົມຢູ່ເນາະ. ໂອ້ຍ ເຮັດໄປລະບາດແນ່. ກິນ ລູກເຈົ້າຈັກຄົນເດນີ້ນະ? ສອງອ້າຍ ລູກເຈົ້າສອງ. ໂດຍ. ຜູ້ໃຫຍ່ນີ້ຂອງໃຜ? ຂອງເພິ່ນຜູ້ນັ້ນ. ໂອ້ ເອົາ ສາເຈົ້າແກ່ປັນເຂົາເດີ. ໂດຍ ໂດຍ. ເອົາ ໃຫ້ແມ່ບັກອ້າຍ ຖືຍ່າກ່ອນລູກ. ຂອບໃຈເດີ. ຫັ້ນເດ້ ບໍ່ໄດ້ໃສ່ສົ້ງ ຖ້າແມ່ນກ້ອງຂ້ອຍເຫັນແລ້ວນະເມື່ອກີ້ນີ້. ໄປພໍ່ແກະໄປ ລາວບໍ່ໄດ້ໃສ່ສົ້ງ. ແຕ່ວ່າລາວບໍ່ໄດ້ເຫັນບໍ່ ອັນເສື້ອປົກຢູ່ກີ້ນີ້ເນາະ. ໄປກິນນົມນຳມັນອ້າຍ ໄປລູກໄປ. ໄປແກະສູ່ກັນກິນ. ພີ້ ພີ້ ກາຍກິກິ ໄປຫຼິ້ນຢູ່ພີ້ ແລ້ວແກະປັນກັນ. ພຸ້ນອີພໍ່ນັ້ນ ໄປແກະປັນກັນກັບພໍ່ນະແມ່. ໄປກິ ໄປກິນຂະໜົມນຳນ້ອງນະແມ່ໂຕກໍໄດ້ ໄປ. ຢ່າຈູດອາຢ້ານ ມັນຊິແຕກໃສ່ນະ. ໃສ່ລອງເບິ່ງດູຊັ້ນນະ. ຕອນນີ້ຢ້ານມັນບໍ່ອັນນັ້ນດອກ. ນ້ອງດຳເພິ່ນເມືອແຕ່ເວັນເລີຍບໍ່? ໂດຍ. ເປັນໃດມື້ນີ້ ເອົາແລງກັບຫຍັງ? ໄດ້ອັນເຂົ້າປຽກລົງຕະຫຼາດ ວ່າຊິຕົ້ມເຂົ້າປຽກ. ໂອ້ ນັ່ງໆໆໆ ວ່າຊິຕົ້ມເຂົ້າປຽກ. ໂດຍ. ໂອ້ ຕົ້ມເຂົ້າປຽກກິນແລງກໍບໍ່ໄດ້ອັນນັ້ນແຫຼະຊະ. ເອົາ ສະບາຍດີກ້ອງເຮົາແດ່ເດີ ສະບາຍດີ. ໂດຍ ໂດຍ ໂດຍ. ມີອັນນັ້ນຫຼາຍອີ່ຫຼີ ມີໝານ້ອຍຫຼາຍອີ່ຫຼີເນາະ. ໝາລາວເປັນຕີ້ ເຈົ້າຈະ ເລື່ອງຄົນຂະໜາດເນາະ. ມາ ມືມາ ຂ້າງນີ້ ມືຂ້າງນີ້. ວານນີ້ນ້ອງດຳໄປຢູ່ບ້ານອ້າຍນ້ອຍເບິດມື້ ເພິ່ນ ໂດຍ ໄປເຮັດວ່າໃດອັນນະ ເປັນອັນພີ່ນ້ອງກັນແບບໃດ? ບໍ່ ເປັນອັນລູກເປັນຫຼານເປັນເຫຼນເພິ່ນນີ້ແຫຼະວ່າ. ໂອ້ ພີ່ນ້ອງໄກໆແດ່ຈັກໜ້ອຍເນາະ. ໂດຍ ແຕ່ສະໄໝແຕ່ກີ້ເຄີຍໄປຢູ່ ແຕ່ພໍ່ເຖົ້າຍັງ ພໍ່ເຖົ້າພາໄປ. ໂອ້ ເພິ່ນກໍເປັນຍາດຫ່າງໆ. ແມ່ນ ແຕ່ວ່າເພິ່ນກໍຕັກເຂົ້າຕັກນ້ຳໃຫ້ມາມ່າໄດ໋ ນ້ອງກໍຈື່ຢູ່. ຄ່ຳບໍ່ເພິ່ນມາ? ບໍ່ຮູ້ວ່າ ທາງນ້ອງກໍບໍ່ໄດ້ຖາມ. ເພິ່ນບໍ່ໄດ້ມາພີ້ເລີຍເນາະ. ບໍ່ ເພິ່ນມາເຮືອນເພິ່ນເລີຍ. ໂດຍ. ອໍ ມີແຕ່ອັນເຊົ້ານີ້ເພິ່ນມາ ອັນນ້ອງກໍຖາມເພິ່ນ ມາຈັກໂມງ? ບໍ່ຄ່ຳປານໃດນະ ເພິ່ນວ່າ ບໍ່ຄ່ຳປານໃດລາວວ່າ. ໄປຫຍັງ ໄປຫຼິ້ນເຮືອນເພິ່ນບໍ່ກີ້ນີ້? ອັນຜົວນ້ອງເພິ່ນວ່າຢາກຕັດຜົມ. ອໍ ເພິ່ນເລີກວຽກເວັນແດ່ມື້ນີ້ ໄປຫາທາງອັນພໍ່ຊ່າງເພິ່ນ. ໂອ້ ລາວວ່າຕ້ອງເດີ ບໍ່ທັນສາກ ລາວວ່າ ມື້ໜ້ານະ ມັນຄ່ຳແລ້ວ ລາວວ່າ. ແມ່ນແລ້ວ ມັນຄ່ຳ ເລີ່ມຊິບໍ່ເຫັນຮຸ່ງແລ້ວເດ້ນີ້ເນາະ. ເພິ່ນພັດບໍ່ມີເວລາພັກຫັ້ນນະອ້າຍ ມື້ນີ້ເລີກເວັນແດ່. ອໍ ເປັນໃດ ນອນກໍໄດ້ ບໍ່ໄດ້ຝັນຕ່າງຝັນຫຍັງເລີຍບໍ່? ແຕ່ຂ້າມານອນນະ ຫຼັບແຈ້ວ ເລກກໍບໍ່ຝັນ. ໂອ້ຍ ໃຫ້ແມ່ເກັບໄວ້. ເອົ້າ ເຫຼືອມາແບ່ງແມ່ພ້ອມບາດນີ້ ເມື່ອກີ້ເກັ່ງອີ່ຫຼີນີ້. ຜູ້ນ້ອຍກໍນອນເວັນມື້ນີ້ ຜູ້ນ້ອຍນະ ເພິ່ນໄດ້ເປໃໝ່ເດ້. ໂອ້ ທາງໃດຊື້ມານີ້? ບໍ່ແສນບໍ່? ໂດຍ. ໂອ້ ຄັກອີ່ຫຼີບັດນີ້ເນາະ. ຊ່ຳຊິນອນ ຂ້ອຍກໍຢາກໄດ້ມື້ນອນເວັນເດ້. ຊິໄດ້ນອນຢູ່ບໍ່ ເນາະ ບ່າວໂອລິ? ເຈົ້າຊິນອນເວັນບໍ່ ບ່າວໂອລິ? ບໍ່ນອນນະ ບໍ່ນອນນະ. ເປັນໃດ? ຂ້ອຍຢາກຊື້ເປນອນເວັນ. ມັນກໍເໝາະຢູ່ໄດ໋ເນາະ. ຄັກຫັ້ນແຫຼະ ປູກເປນອນເວັນ. ເສຍທີແຕ່ມັນຮົ່ມບໍ່ໃຫຍ່ເນາະ ຕ້ອງເອົາກົກຫຍັງມາປູກເພີ່ມອີກ ເຈົ້າວ່າ ຫຼືກົກມ່ວງນີ້ ຖ້າມັນໃຫຍ່ກໍລໍຖ້າຮົ່ມກົກມ່ວງເລີຍ. ຕົ້ນໄມ້ຂຶ້ນນີ້ກໍຮົ່ມໄດ້ເອີຍ. ມັນຂຶ້ນນີ້ ຕົ້ນກ້ວຍນີ້ເພິ່ນຍັງຊິຂຶ້ນຢູ່ ນ້ອງວ່າ ຍັງຕ່ຳຢູ່ເດ້ນີ້. ເປັນແນວໃດ ທາງບ່າວສິງເພິ່ນກະມາຢູ່ບໍ່ບັດນີ້? ມາ ເພິ່ນກະໄປທາງເພິ່ນ ເພິ່ນກາຍ ເພິ່ນມາຂໍນ້ຳບໍ່? ເພິ່ນເຄີຍມາບໍ່? ມື້ທຳອິດນະມາຂໍນ້ຳ. ໂອ້ ແລ້ວກະມື້ຕໍ່ມາກະເຂົ້າມາຢູ່ ນ້ອງກະຖາມ ອ້າຍ ອັນ ຢາກໄດ້ຫຍັງບໍ່? ນ້ອງກະວ່າ ບໍ່ໄດ້ຢາກໄດ້ຫຍັງ ລາວວ່າ. ລາວກໍໄປຕາມພາສາລາວແຫຼະ. ໂດຍ. ລາວວ່າ ລາວບໍ່ໄດ້ນອນເບິດຄືນໃດ໋ ແຕ່ລະຄືນ. ຈັກນຳລາວ ຂ້ອຍຖາມກິນນີ້ເນາະ ຂ້ອຍເຫັນເດ້ນີ້. ລາວ ປາກທາງ ຍ່າງເລາະແຕ່ລາວແລ້ວ ປາກທາງແວ່ນະ ລາວຊິໄປໃສ ຖາມລາວວ່າໄປໂຮງງານ ໂຮງງານຊິໄດ້. ແມ່ນໆ ນີ້ໆ ໂຮງງານນີ້ແຫຼະ ລາວຍ່າງເຂົ້າທາງນີ້ແຫຼະ. ໂອ້ ອັນມື້ນັ້ນລາວມາ ນ້ອງກໍຖາມລາວຢູ່ ຢູ່ໂຮງງານນີ້ມີຄົນບໍ່? ມີຢູ່ ລາວວ່າ ສາມສີ່ຄົນ ລາວວ່າ. ອັນນ້ອງເຫັນເພິ່ນໄຕ້ໄຟ ສິງນີ້ບໍ່ ສິງອັນນີ້ນີ້ ບໍ່ມີເພິດມີໄພດອກຂ້ອຍວ່າເນາະ. ສິງຊື່ໂຫດຊື່ໆ ສິງທອງນະ. ແມ່ນງູກໍງູສິງທອງ ສິງນານີ້ແຫຼະ. ບໍ່ແມ່ນດອກສິງໂຕ ສິງອັນເສືອກໍໄດ້. ໂດຍ ໂດຍ. ຜົວເຈົ້ານີ້ແບບວ່າເພິ່ນມາຄ່ຳຄູ່ມື້ບໍ່ ໄປເຮັດງານນະ? ໂດຍ ມື້ຄືນນີ້ກໍ 8 ໂມງ ຄືມື້ກ່ອນໆນະ 12 ໂມງ. ເຈົ້າຢູ່ກັບລູກນ້ອຍສອງຄົນ? ໂດຍ. ໂອ້ໂທ້ ໃຄແນ່ແຕ່ເປັນຄົນບໍ່ຢ້ານປານໃດເນາະ. ໂດຍ. ໃຄແນ່ແຕ່ມີເພື່ອນບ້ານເນາະ. ໂດຍ. ບໍ່ ຄຳເປັນຄົນຢ້ານນີ້ເວົ້າເລີຍເອີຍ. ບໍ່ ນ້ອງບໍ່ຢ້ານ ຄຳຜີສາງນ້ອງບໍ່ຢ້ານ. ບໍ່ຄິດປານໃດໂຕນັ້ນເນາະ. ໂດຍ. ຢ້ານນີ້ກະຢ້ານຜູ້ຢ້ານຄົນນີ້ແຫຼະ. ໂຕນັ້ນແຫຼະມັນສຳຄັນເນາະ. ໂດຍ. ອີກຢ່າງຜົວກໍໄປເຮັດວຽກ ບາດນີ້ເຂົາຊອມແຕ່ລະມື້ ເວົ້າພື້ນຮ້າຍນະ. ແມ່ນ. ຄັນຜູ້ຊິຄິດບໍ່ດີກັບເຮົາ ເວົ້າງ່າຍໆຊະ. ໂຮງງານຜຽງເກາະແດງໆ ອັນນີ້ຮະ? ເພິ່ນເອີ້ນໂຮງງານອິນເດຍ ແຕ່ກີ້ມີອິນເດຍມາເຊົ່າ. ອ້າວ ເວົ້າອີ່ຫຼີ. ເພິ່ນເປີດເປັນໂຮງງານໄມ້ອັດແຕ່ກີ້. ຂ້ອຍຫາກະເຫັນນີ້ ຂ້ອຍມາເປັນ 10 ເທື່ອນະ. ໂຮງງານໄມ້ອັດນະບະ? ໂດຍ ເພິ່ນເປີດເປັນໂຮງງານໄມ້ອັດແຕ່ກີ້. ໂອ້. ນ້ອງກໍທຳອິດ ນ້ອງອອກໂຮງຮຽນ ນ້ອງກໍມາເຂົ້າໂຮງງານນີ້ແຫຼະ. ໂຮງງານນີ້? ໂດຍ. ອໍ. ເຮັດວຽກບໍ່ແຕ່ກີ້? ແມ່ນ ອອກ ນ້ອງຮຽນຈົບ ປ.5 ໄດ້ໃບປະກາດ ປ.5 ນ້ອງກໍອອກຮຽນ ແລ້ວມາເຂົ້າໂຮງງານອັນນີ້ໄດ້ຫວ່າງ 3 ເດືອນ ນ້ອງກໍເຮັດບັດໄປໄທ. ແລ້ວບໍ່ໄດ້ອັນຮຽນຕໍ່ເລີຍບາດນີ້ເນາະ. ໂດຍ ບໍ່ໄດ້ຮຽນຕໍ່. ຈົບ ປ.5 ແລ້ວກໍໄດ້ ມານແລ້ວ ຈົບ ປ.5 ຂ້ອຍກໍຈົບ ປ.5 ຄືກັນ. ຈົບ ປ.5 ກໍຢາກຮຽນຢູ່ ຫາກຄວາມບໍ່ມີນີ້ແຫຼະອ້າຍເອີຍ. ໂດຍ ເລີຍບໍ່ໄດ້ຮຽນ. ທາງນ້ອງດຳເດ້ ເພິ່ນກໍຮຽນຄືກັນບໍ່? ຮຽນ ລາວຈົບ ປ.3 ໄດ໋. ໂອ້ຍ. ຈົບ ປ.3 ຮຽນກໍໄດ້ ຈົບ ປ.3 ແຕ່ວ່າລາວອ່ານໄດ້ຂຽນເປັນບໍ່? ເອີ ໂນໂນເລີຍ. ແລ້ວເລີຍ. ມືຕຶບເລີຍ. ແມ່ນ. ລາວໄປຮຽນ ຄືຊຸອ້າຍເຫັນສະໄໝແຕ່ກີ້ລາວໄປຮຽນ ລາວບໍ່ເຂົ້າໄດ໋ຫ້ອງ ເຂົ້າຢູ່ລາວກໍຫຼິ້ນແຕ່ເພງ ລາວຫຼິ້ນປຶ້ມຫຼິ້ນເຈ້ຍໄປຊັ້ນແຫຼະ ໄປແຕ່ທາງລາວຜູ້ດຽວ. ພາຂຽນລາວກໍບໍ່ຂຽນ ໝູ່ພາອ່ານລາວກໍບໍ່ອ່ານ. ລາວນີ້ຊິເປັນຄົນແບບ ຈັກຂ້ອຍຊິວ່າແນວໃດເນາະ ອັນບໍ່ຢ້ານຄົນເນາະ. ແມ່ນ ຄົນບໍ່ຢ້ານຄົນ ຄົນປາກເວົ້າມືເຖິງ. ລາວບໍ່ຢ້ານຄົນ ຄົນຊະເລີຍຢ້ານລາວ. ເປັນຄົນ ຢ້ານໄດ໋ ຂ້ອຍນັ່ງເບິ່ງຄລິບແຕ່ລະຄົນ ແຕ່ລະຄົນໄປຖ່າຍ ລາວຫຍອກເບິດທຸກຄົນ. ແມ່ນ ໂອ້ ຜູ້ບໍ່ດີລາວຢ້ານລາວເດ້. ຢ້ານລາວແຫຼະ. ແລ້ວແບບວ່າລາວບໍ່ຢ້ານໃຜເດ້ ລາວຫຍອກໄດ້ເບິດເນາະ. ແມ່ນໆ. ກໍເລີຍເຮັດໃຫ້ FC ເພິ່ນກໍໄດ້ຫົວຍ້ອນເພິ່ນວ່າ. ຄັນບ່າວຫວຽດມາແຮງເຕັກເນາະ ເຈົ້າເຄີຍເຫັນບໍ່ ເພິ່ນຫຍອກກັນນະ? ໂດຍ ເຄີຍເຫັນຢູ່ ມື້ນັ້ນເພິ່ນມາແວ່ ເປັນຕາຫົວ. ອີສັງອັນນີ້ ເຮັດແນວໃດບ່າວໂອລິບາດນີ້? ຕາກ້ອງເລີ່ມ ເອີ ມັນຄ່ຳແລ້ວເດ້. ຄ່ຳແລ້ວເດ້ ຕາກ້ອງເລີ່ມຂຶ້ນແລ້ວນະ. ບໍ່ໄດ້ແວ່ເພິ່ນບໍ່? ນ້ອງດຳບໍ່? ໂດຍ. ໄປແວ່ນ້ອງດຳເລີຍບໍ່ໂອ? ບໍ່ດອກ ນີ້ໆໆ ບໍ່ຈິງບໍ່? ຕ້ອງມີຜູ້ມາ. ຮະ? ລົດໃຜນີ້? ຕ້ອງບ່າວແສນ ຕ້ອງຖືກ້ອງໄລ່ຈີ້ເອົາ. ເອົ້າ ບ່າວແສນກໍມາຄ່ຳແທ້ນີ້ເນາະ. ຊ່າງເປັນ ລາວບໍ່ໄດ້ມາ ທັນໄດ້ມາມື້ນີ້ເນາະ. ໂດຍ ທັນໄດ້ມາ. ລາວບໍ່ທັນໄດ້ມາ ເລີຍພໍ້ເພິ່ນເນາະ. ເຈົ້າເບິ່ງມາ ເພາະວ່າເຮົາມາແຕ່ທາງນັ້ນ ເຮົາກໍເລີຍມາແວ່ເລີຍ. ຄິດວ່າຂຶ້ນມາແຕ່ຫາສາວດຳເດ້. ບໍ່ ຂ້ອຍມາແຕ່ພຸ້ນ ໄປຫາສາວດຳ. ມາແຕ່ຈາກຫົວຊ້າງ. ໂດຍ. ເອົາ ອີຫຍັງເຈົ້າກັບຂ້ອຍບັດນີ້? ລົດໃຜນີ້ບ່າວໂອລິ? ແມ່ນບໍ່ລົດບ່າວແສນ? ແມ່ນ ມັນຄັນດຽວນະ. ເອັກຊີຣີເນາະ 64. ລາວໄປຈອດທາງໃດ? ຈັກແລ້ວ ລາວຊິຈອດຂວາງເລີຍແລ້ວ. ເຮົາກໍຖອຍຄືນພຸ້ນ ຮອດທາງ. ບາງເທື່ອລາວກໍເອົາເຂົ້າມາ ວານນີ້ລາວເອົາເຂົ້າມາ. ເຂົ້າມາໃນພີ້. ໂດຍ. ເອີ ລາວຢ້ານຄົນຕຳເນາະ. ອັນນີ້ຢ້ານຄ່ຳ ຢ້ານເພິ່ນບໍ່ເຂົ້າມາເນາະ. ລາວຂັບໄປລະ ແມ່ນແລ້ວນີ້ ລໍຖ້າທັກທາຍເພິ່ນກ່ອນເນາະ ເພິ່ນມາກັນຜູ້ດຽວບໍ່? ບໍ່ດອກ ບໍ່ມາ. ຮະ? ເນາະ. ອາສາລີມາກັບໃຜມານີ້? ລາວຂີ່ລົດຈັກມາອ້າຍ. ໂອ້ ມີໃຜແດ່ລະ ຢູທູບມາຫາມື້ນີ້? ຫຼາຍຢູ່ອ້າຍ. ມີເຮົາ ແລ້ວກໍບ່າວວຽງໄຊ. ບ່າວໂອລິມາເທື່ອໜຶ່ງແລ້ວບໍ່ດຽວນີ້? ແມ່ນ ມາແຕ່ຕອນເຊົ້າເດ້ ນີ້ເຈົ້າຊວນແວ່ໄດ໋ ຂ້ອຍຈັ່ງແວ່. ໂອ້. ຂ້ອຍ ບ່າວບອດຍັງບໍ່ໄດ້ແວ່ວ່າ ກໍເລີຍ ຂ້ອຍລະບໍ່ຈັກ ເຈົ້າພໍ່ທອງພືດຊວນເພິ່ນແວ່ ຖ້າທອງມີນະ ເພິ່ນວ່າ ເອີຍ ເພິ່ນວ່າ ມັນຄ່ຳແລ້ວ ເພິ່ນວ່າ ແມ່ນອີ່ຫຼີ ເພິ່ນມາຜູ້ດຽວ ມາຜູ້ດຽວບໍ່? ແຕ່ເຮັດຊ່ຳພະເອກແທ້ນີ້ ບໍ່ຢ້ານຄົນຈີ້ນຳທາງບໍ່? ເອົ້າ ສຳບາຍດີ ສະບາຍດີ ນອນມານຳທາງ ນອນມານຳທາງ ເອົ້າ ອັນນີ້ຕາຍຂ້ອຍເດ້ ເປັນຫຍັງ? ບໍ່ໄດ້ນອນ ມັນມີຕິດງານບໍ່? ຮະ? ມາແຕ່ເຊົ້າພຸ້ນແລ້ວ ກຳລັງມາຮອດນີ້ ແມ່ນບໍ່? ສະບາຍດີເດີ ເປັນແນວໃດຄືມາຜູ້ດຽວມື້ນີ້? ເອົ້າ ເຊົ້າໄປງານດອງເພິ່ນ ໄປຊ່ອຍວຽກງານດອງ ໄປເປັນເຂີຍເພິ່ນ ເປັນເຂີຍ ໂອ້ ໄປຊອຍຊີ້ນບໍ່ເຈົ້ານະ? ຊອຍຊີ້ນ ໃຜກ້າໃຫ້ເຈົ້າໃຫ້ນາຍຊອຍຊີ້ນ? ໂອ້ຍ ຄືບໍ່ ໄດ້ເບິ່ງຄືລົດນະກວ່າ ເປັນຫຍັງ ບໍ່ກ່ຽວກັນໄດ້ເນາະ ບອກບໍ່ຟັງໄດ້ເສຍໝູເສຍເປັດເສຍໄກ່ໄດ້ເນາະ ໂອ້ ບໍ່ໄດ້ເດ້ ທີ່ຄວາມມັນບໍ່ໄດ້ເດ້ ເປັນເຂີຍເພິ່ນເນາະ ເພິ່ນໄໝອີກເດ້ ເພິ່ນໄໝ ເພິ່ນຫ້ວຍ ເພິ່ນຊອຍໃຫ້ຊອຍຕໍ່ອີກເດ້ ພໍຊິຊວນເອົາໝູ່ເພື່ອນມາແດ່ ເຈົ້າກໍໄດ້ ຢ້ານນຳທົ່ງນຳທາງເດ້ຂ້ອຍ ເຂົາວ່າອັນລົດເສຍລົດເຮຍເຂົາລັດ ໂອ້ຍ ມີບໍ່ນີ້ກະ ເປັນຕາຢ້ານນະ ມີໄດ໋ ເຄີຍໄດ້ຍິນຢູ່ເນາະ ເຂົາລັດຕາມທາງແດງນະ ໃຄແນ່ບໍ່ຮອດທາງແດງເນາະ ທາງແວ່ເຂົ້າບ້ານແລ້ວນະແມ່ ຢູ່ບ້ານໃດນະ? ຫື? ຢູ່ບ້ານໃດວະ? ທາງອັນເຂດປ່າໄລ່ພຸ້ນນະ ເຂດປ່າໄລ່ ເຂົາແຮ່ງພັນກັນຢູ່ເນາະ ພັນກັນມື້ນັ້ນກໍໄດ້ ຄໍຈົນຊິຕົກອອກ ວ່າດອກ ເອົ້າ ໃຜຊິເວົ້າຫຼິ້ນ ລົດຈັກບໍ່ ລົດໃຫຍ່ນີ້ ຈັກລົດຫຍັງ ແຕ່ວ່າ ລົດໃຫຍ່ເຂົາກໍເອົາກ່ອນຂວາງໂລດ ເປັນຕາໜ່າຍແທ້ເນາະ ຢູ່ບ້ານນັ້ນ ເວົ້າເປັນຕາຢ້ານ ຮະ ແທ້ບ້ານດົງບຶງງິ້ວ ບ້ານເມຍຂ້ອຍຜູ້ຖືກພັນນະ ແຕ່ວ່າຜູ້ພັນນັ້ນຈັກຊິບ້ານໃດ ບໍ່ ອັນຢູ່ບ້ານດົງບຶງງິ້ວບໍ່? ບ່ອນພັນນະ ຈັກບ່ອນໃດ ເວົ້າອີ່ຫຼີ ບ່ອນ ແບບໄປງານບຸນນະ ໄປງານບຸນແລ້ວເຂົາລັດພັນຕາມທາງຫັ້ນນະ ຕາຢ້ານເນາະ ແບບວ່າຄຽດກັນ ດຽວນີ້ໝໍນັ້ນນັ້ນຍັງບໍ່ໄດ້ຟື້ນຢູ່ ກໍຄືວ່າແລ້ວ ມັນກໍ ໄວລຸ້ນນະ ຄົນ ມີແນວນັ້ນຜິດໃຈກັນບໍ່ 16 ປີ ຄົນນະ ຄືຂະນອງເນາະ ບໍ່ແຊນເນາະ ແມ່ນດອກ ຊຸມເຮົາລະຜົມບໍ່ມີເສັ້ນດຳລະມັນບໍ່ຄືຂະນອງແລ້ວ ໂອ້ຍ ເອົ້າ ຄັນຊັ້ນໄດ໋ ຂ້ອຍຊິກັບແລ້ວໄດ໋ ກັບແລ້ວ ມາ ພາກັນມາທາງໃດນີ້ນະ ເລົ່າເພິ່ນ ມາແຕ່ບ້ານປາວອນ ຊື້ເຂົ້າໄປໃຫ້ປາວອນ ເລີຍມາແວ່ ປາວອນບໍ່? ແມ່ນ ກໍແປກຢູ່ ແຕ່ເກົ່າກໍບໍ່ເຫັນເຈົ້າກາງຄ່ຳທີ່ໃດ ເກົ່າໄດ໋ ໂອ້ຍ ແມ່ນບໍ່? ບຸກນະເນາະ ເນາະ ຊ່ວງນີ້ເນາະ ຮະ? ບຸກນະເນາະ ບຸກແບບໃດນະ ຫາກໍອອກມາດຽວນີ້ເດ້ ຂ້ອຍກໍໄດ້ ຢູ່ເຮືອນເບິດມື້ມື້ນີ້ ແຕ່ເກົ່າກໍບໍ່ເຫັນຢູ່ຄ່ຳເນາະ ໄດ້ ເອົາ ໂອເຄ ໂອເຄ ສະບາຍດີ ສະບາຍດີ ບໍ່ແຊນ ຈັ່ງໃດ ກັບເດີນ້ອງເດີ ກັບກ່ອນບາດນີ້ ໄປ ສາວທາງນີ້ເພິ່ນກໍຮອດ ໂດຍ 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 ເອົາກັບປ່າໄດ້ບໍ່ແຊນເດີ ໂດຍ ໂດຍ ຊິກັບຄືຈັກໜ່ອຍກໍຄືແຫຼະ ດຽວນັ້ນກ່ອນ ເຮັດໄດ້ຢ້ານຜີນະ ຢູ່ຜູ້ດຽວນະ ເອົາ ໂອເຄ ພີ່ນ້ອງ ຫຍອກບໍ່ແຊນ ພີ່ນ້ອງ ບໍ່ອີກແລ້ວ ຄືຄັນສາວດຳສາວເວົ້ານະ ຄັນຫຼອກກໍຫຼອກຄຶດແລ້ວເດ້ ຄັນສາວດຳເວົ້າຫາ ເລກຂອງຂ້ອຍ 24 ຂອງລາວ 64 ຂອງຂ້ອຍກົບນ້ອຍ ຂອງລາວກົບໃຫຍ່ເນາະນີ້ ໂອ້ຍ ເຈົ້າຈອດໄວ້ເຮືອນຢູ່ກະ ຂີ່ມາຊື່ເນາະ ເອົາ ໂອເຄ ບ່າວແສນໄດ້ກັບກ່ອນບາດນີ້ ໝານໆ ໃຜກໍໄດ້ ໂອເຄ ພີ່ນ້ອງ ຮະ ຢ່າຊູນລົດລາວ ມັນຊິບໍ່ຄືນະ ເນາະ ບ່າວແສນ ຄັກແລ້ວ ຄັກແນວໃດ ຂ້ອຍວ່າຊິຊື້ບັນໄດມັນມາໃສ່ຢູ່ນີ້ ມັນຫາກຍັງບໍ່ມີເງິນ ປະຕູໜັກເນາະ ໜັກບໍ່? ໜັກໃດ ຈະໄປໄຂເບິ່ງດູ ແມ່ນມັນງ່ຽງຂ້າງນີ້ຊື່ນະ ບໍ່ງ່ຽງ ບໍ່ງ່ຽງໃດ ຕ່າງກັນຢູ່ ຕ່າງບໍ່? ໂຍ ຂອງເຈົ້າບັດຄັກເລີຍເນາະ ບໍ່ ເຫຼັກມັນແຂງອີ່ຫຼີນີ້ ລົດນີ້ນະ ເຫຼັກມັນແຂງ ໂຕຕ້າເນາະ ໂຕຕ້າ ເປັນຕາແໜ້ນໜັກຢູ່ ມັນຍັງຊູນໃສ່ກະບຸ້ມຢູ່ເດ້ ເອີຍ ເບົາໆໜຶ່ງຂ້ອຍ ຂອງຄັກກັບຂອງບໍ່ຄັກ ເຈົ້າກໍໄດ້ ໄປຊູນຫຍັງໃດ ຄັກແຮງນີ້ເນາະ ເບິ່ງຊິໄຂເບິ່ງປະຕູເພິ່ນ ເມືອງອັນນີ້ມີແຕ່ລົດເຈົ້ານີ້ຄັບ ເພິ່ນລັອກໄວ້ແລ້ວອັນນີ້ ແມ່ນຊ້ອນໃຜບໍ່ໄວ້ໃນນີ້ ຊິບໍ່ໃຫ້ໄຂນີ້ຮະ ງ່າຍແຮງລົດລາວນະ ເບົາ ຢາກຄືປອດນີ້ ຮະ ເນາະ ແມ່ນຄວາມລາວອີ່ຫຼີນີ້ ສະເພາະສົມ ກຽດສົມສັກສີອີ່ຫຼີເດ້. ໂອ້ ຊ່າງວ່າແທ້ເດ້ບາດນີ້. ຢູ່ຄ່ອຍໆ ຄືໜັກຄຶກ ໆ. ຄືຄວາມໝາຍຂ້ອຍວ່າ ຄືຄວາມໝາຍຂ້ອຍນະ ມັນໜັກນະ ມັນເດັກແຂງ ມັນເດັກແຂງ ເດັກມັນດີຫັ້ນນະ. ອໍ ມັນກົວ ມັນຍັງຖືກ ມັນກໍບໍ່ຢາກບຸ້ມໄວ. ຫຍອກກັນ ໂອເຄ ບ່າວແສນກັບກັນ ເປັນເວົ້າໄດ໋. ໄປ ພີ່ນ້ອງ ມືດແລ້ວ ປ່ອຍບ່າວແສນຢູ່ຜູ້ດຽວກ່ອນບາດນີ້ ໃຫ້ເພິ່ນໂອ້ລົມກັບສາວທອງມີ ແລ້ວກໍຜົວເພິ່ນ ຜົວເພິ່ນນັ່ງຢູ່ພຸ້ນ ວ່າຊິຕັດຜົມເພິ່ນວ່າ. ໂອເຄ ພີ່ນ້ອງເອີຍ ໄປ ບ່າວບອດ ໄປ.